ເຮີ້ຍ ເຮີ້ຍ ໃສຄືບໍ່ໄດ້ຍິນເຕັ້ນນະ? ມັນຄ່ອຍໂພດ. ເຮີ້ຍ ເຮີ້ຍ ວ້າວ ແບັດເບິດ. ເຕະຈັກບາດບໍ່? ເກັບມາດູ. ໂອ້ຍເນາະ. ເອົາລົງ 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 ເອົາລົງ. ກຳລັງມ່ວນຊະ. ຈ້ອຍ ເໝິດອາລົມ. ມັນລະເຂົ້າກັບກອງເຟືອງຢູ່ເດ້ເນາະ ຜິງໄຟຢູ່ທົ່ງນານີ້ເນາະ. ມີແຕ່ເສື່ອມ. ໄປຕໍ່. ມັນບໍ່ມີລິຂະສິດແທ້ບໍ່ເຖິກ? ບໍ່ຮູ້ລະ. ໂອ້ ບໍ່ໝັ້ນໃຈເດ້ຂ້ອຍໂຕນີ້. ເອົາເພງເຮົາພັງເປັນຫຍັງ? ເພງແສບໝູແທ້. ໃຊ້ໝູມັນເປັນ ເຮີ້ຍ ອາກາດໜາວ. ເຮີ້ຍ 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 ໂອ້ຍ ເຮີ້ຍ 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 ເປັນຕົ້ນ ໂອ້ຍ ໄດ້ບໍ່ເຮີ້ຍ? ເອົາແລ້ວບໍ່ນີ້? ເອົາເລີຍນີ້. ໄດ້ແລ້ວ ໄດ້ແລ້ວ. ມັນຊິບໍ່ຮູ້ເລື່ອງ ບໍ່ແລ້ວຈັ່ງຟັງ. ເປີດເພງທີ່ເຂົາຄິດເຫັນທະຫານບ້ານໂຄກໃຫຍ່ເດ້ ພາຍປືນຄື ໂອ້ຍ ຢູ່ບ້ານໃດແຫຼະ. ຄັນວ່າທະຫານມັນກໍພາຍປືນແນ່ເນາະ. ຕ້ອງນອນພາຍປືນແນບ ແນບ ທ່າດຽວມັນຄືນນະ. ໄດ້ໄດ ຈັບປືນບໍ່? ໃສ່ຫຼັງ ທາງຫຼັງ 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 ທາງຫຼັງບໍ່? ກອງດອນໄປຟ້ອນລຳວົງເດ້. ຟ້ອນວົງ ນ້ອຍບັດຄືນແລ້ວ. ດຽວກັນ ໄປຢືນນຳອ້າຍເພິ່ນພຸ້ນຮະ ຢືນນຳອ້າຍເພິ່ນພຸ້ນ. ໄປ ກ້ອງອ້າຍບໍ່ເຫັນ ໄປເລັວ ໄປ. ເດີ ວາງນີ້ເດີ ຈັງຫວະໄດ ໂອເຄ ໂອເຄ. ເອີ ວິວສາວ ນະ ຫຼັງນັ້ນແຫຼະ ຫຼັງແມບໂລດກີ້ນີ້. ຮະ? ເອີຍນະ ນີ້ ນີ້. ໂອ້ຍເນາະ ຂະໜາດບຸນທະວີຍັງມີຜູ້ສາວເລີຍ ນະ. ເອົາ ເຂົາວ່າປັກ ແມ່ນບໍ່ບຸນທະວີ? ຊິໄປເວົ້າໄປຊ່າງ ສາວຜູ້ຊ່າງ ຜູ້ສາວຜູ້ຊ່າງວ່າ ຕາຍໄປ. ແຕ່ລູກຂ້ອຍຍັງມີເດ້. ໂອ້ ສູງແທ້ສູງວ່າເນາະ. ຂ້ອຍກໍຂ້ອຍຜູ້ໜຶ່ງໄປ ກໍໄປຢືນຄັກລຳກັບບ່າວຍາວ ຂ້ອຍກໍວ່າ ຈັກວ່າຊູນີ້ຍາວ ຢືນຊູຢາກອອກມາເບິ່ງດູເນາະ. ມັນວ່າ ຂ້ອຍຍ່າງເຕ້ຍ ຢືນແລ້ວມື້ນະ ກໍຢາກຢືນອີກກໍໄດ້ ກໍແລ້ວແຕ່. ເຮັດກັນແທ້ກັນ ເນາະ. ແຕ່ເດ້ເບິ່ງແມ່ ຄືແບບພໍ່ມັນສູງກວ່າເນາະ. ບໍ່ ເຮົາເບິ່ງສາຍຕາຫັ້ນນະ ຄືວ່າລື່ນໜ້ອຍໜຶ່ງ ລາວເບິ່ງນີ້ ຄັນວ່າເປັນນັກມວຍກໍຊື້ສົບມວຍມາເດີມື້ອື່ນ. ວາງມວຍແລ້ວ ວາງມວຍແລ້ວ. ເທົ່າໃດເຈົ້ານະ? ຮະ? ເທົ່າໃດ? ຫຍັງ? ອາຍຸນະ? ໂອ້ 50 ປາຍ. ໂອ້ ຜ່ານຮ້ອນຜ່ານໜາວ ສູ້ບໍ່ໄດ້ເລີຍເຮີ້ຍ. ບໍ່ ຊ່ຳເຈົ້າຫັ້ນ ແກ້ເສື້ອໃຫ້ຕີໂລດ. ບໍ່ປານນັ້ນບໍ່ພໍ່? ໂອ້ ແກ້ເສື້ອໃຫ້ຕີເລີຍ. ເປັນນັກເວົ້າສະຫຼຸບເຄີຍແລ້ວ ມື້ກີ້ນີ້ຍັງ ຢ່າ ຄືວ່າແນວນັ້ນເນາະເຮີ້ຍເນາະ. ແກ້ໄດ້ ບໍ່ ຄືວ່າແກ້ເສື້ອໃຫ້ຕີ ຍັງ ຍັງວ່າແກ້ເສື້ອໃຫ້ຕີ ບໍ່ໄດ້ຂຶ້ນ ມຶງເກັ່ງປານນີ້ບໍ່? ແກ້ບໍ່ ແກ້ເສື້ອໃຫ້ຕີ ບໍ່ໄດ້ ແກ້ເສື້ອໃຫ້ຕີນະ ຄວາມໝາຍ ໝໍນີ້ເວົ້າ ມຶງເກັ່ງອີ່ບໍ່? ບໍ່ໄດ້ກອດຕັບ ມັນບໍ່ແມ່ນ ຟັງລາວເວົ້າກ່ອນ. ແຕ່ຕອນຍັງນ້ອຍ ແກ້ເສື້ອໃຫ້ຕີອ້າຍ ມາ ແລ້ວ ແມ່ນຫຍັງແກະໃຊ່ບໍ່? ແມ່ນ ຕີເສື້ອລາວ ຮະ ບໍ່ໄດ້ ບໍ່ໄດ້ ເຖົ້າສ່ຳນີ້ມັນເກັ່ງ ແກ້ເສື້ອເນາະ ແກ້ເສື້ອໃຫ້ຕີ. ແກ້ງມາປາຍຈະຕີນີ້ ຕີເສື້ອບໍ່? ເອົາ ແກ້ເສື້ອໃຫ້ຕີເຮີ້ຍ. ແປວ່າໝໍນີ້ເພິ່ນ ລາວກໍສາມສີ່ຄົນນະມາຖ້າກັນ ມວຍນີ້ແຫຼະ ໝໍນີ້ມັນແກ້ງເລີຍ. ບັດນີ້ລາວວ່າ ໂອ້ຍ ລາວເປັນຄົນນ້ອຍໆນະ ແບບບຸນທະວີນີ້ນະ ເກັ່ງທ່ານັ້ນນີ້ ລາວວ່າ ໂອ້ຍ ສ່ຳນີ້ ລາວວ່າ ແກ້ເສື້ອໃຫ້ຕີໂລດ. ມັນນີ້ມາຢືນ ມັນໃສ່ກັນໂລດແຫຼະ ໝໍນກອດປັບ ຢຸດກ່ອນວ່າ. ໂອເຄ ຢ່າພາຕີວ່າ ເປັນຈັ່ງໃດວະ ກຳມະການ ຄວາມໝາຍລາວຫັ້ນແກ້ເສື້ອແລ້ວໃຫ້ເພິ່ນຕີຫັ້ນ. ໂອ້ຍ ໃຫ້ຕີເສື້ອ ໃຫ້ຕີເສື້ອ ບໍ່ໃຫ້ຕີຄົນຄັບ. ໃຫ້ຕີຄົນ ຕີເສື້ອເນາະ ແມ່ນຫຍັງບັດຊິນອນ ພະຍາຫຼາຍເດ້ລະພໍ່ເນາະ. ຄົນມັນເປັນອັນນີ້ ຄົນຜ່ານລາຕີມາຫຼາຍແລ້ວ ມັນເປັນອັນນັ້ນໃດ໋. ຄົນຜ່ານນ້ຳຮ້ອນນ້ຳໜາວມາຫຼາຍຄົນເນາະ. ເອົາ ສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີ. ຜິງໄຟອີກແລ້ວ ກູມື້ຕິ. ເອົາ ມັນແນວນີ້ແລ້ວ ມັນຮອດຍາມໜາວ ມັນເປັນແນວນີ້. ຕົ້ມໝີ່ບໍ່ຍາວ? ຕົ້ມໝີ່. ຮອດຍາມມັນແຫຼະ ເພິ່ນຢາກແລ້ວເນາະ. ໃຜຊິກິນ? ເອົາເລັວ ເລັວ ໝໍ້ນ້ອຍໆນີ້. ໂອ້ຍເນາະ. ເພາະລາວຢາກໃຫ້ອັນກ້ອງມັນແຈ້ງເດ້. ເອີ ກໍແມ່ນ ງາມແດ່ ກໍແມ່ນຢູ່ ແຕ່ວ່າມັນກໍແຫ້ມໂພດ ເຫັນວ່າກັນນະ. ເອີ ໂອ້ ທຳມະດາ ໂອ້ຍ ໜາວໄປເລີຍ. ເຈົ້າບໍ່ໄດ້ພາອອກບໍ່? ພາກໍອອກກ່ອນກໍໄດ້. ໃຫ້ຄຸຍນຳນ້ອງ ນຳນ້ອງເພິ່ນໜ້ອຍໜຶ່ງ ແລ້ວກໍຊິຫາຊຽນຄືກັນແຫຼະ ນີ້ກໍໄດ້. ເພິ່ນວ່າຜູ້ເພິ່ນແຫຼະ ນ້ອງເພິ່ນບໍ່ໄດ້ມີໃຜພາອອກບໍ່? ບໍ່ຊາໄດ້ຊຸມອ້າຍນີ້ ບໍ່ວ່າຊຸມດອກ. ໂອ້ ເປັນຊື່ເປັນຢານີ້ເນາະ. ເອີ ບໍ່ຊຸມມັນຄືວ່ານັ້ນໂພດ. ເອົາເບົາລີຜູ້ດຽວຊະ ເບົາລີຜູ້ດຽວຊະ. ເອີ ເພາະເບົາລີສາຍຄ່ຳຢູ່ແລ້ວ. ອໍ ເອີ ປ່ຽນຊື່ຊະເຈົ້ານະ. ຮະ? ໄປຖາມຫາເມຍແລ້ວວະ? ຂ່າວຢູ່. ວ່າແປກໆຢູ່ ຈັກໃຜໂທວະ ມາຫາ ໂທຫາກັນເດີ. ໃຜໂທຫານະ? ເມຍ. ເອີ ແລ້ວແຕ່ໄດ້ເວົ້າເອງໄດ້. ເອີ ກໍຢ່າຮ້າຍເດ້ ກໍຢ່າຮ້າຍ. ຄວາມໝາຍໃຫ້ລາວລັອກປະຕູໄວ້ແຫຼະ ນອນຫັ້ນນະ ຢ້ານວ່າຜົວມາໃຫ້ໂທຫາ. ບໍ່ ຄັນວ່າຜູ້ອື່ນມາບໍ່ໂທ ມັນບໍ່ໄດ້. ຂ້ອຍຄືບໍ່ວ່າບໍ່ແມ່ນສຽງເມຍເຈົ້າ. ໂອ້ຍ ເອົ້າ ສຽງນ້ອງຂ້ອຍ. ເອີ ຂ້ອຍຖາມເຈົ້າກໍຕ້ອງຕອບແຫຼະ ກໍຢ່າຢາກຮ້າຍແຫຼະເວົ້າ. ເອົ້າ ຂ້ອຍຢາກຮ້າຍໃສ ຂ້ອຍກໍບອກ ຄຳຖາມມັນມີໄວ້ຕອບ. ໂອ້ ຖາມແນວນັ້ນກໍໄວກັນໄດ໋ເຮີ້ຍ. ເວົ້າ ເອົາອີກແລ້ວ ເອົາອີກແລ້ວ ເອົາແນວຕອບບໍ່ໄດ້ ເອົາອີກແລ້ວ. ຖາມແນວຕອບບໍ່ໄດ້ກໍໂຍ ຂະມັງບໍ່? ຂະມັງເດ້. ມັນໃສ່ອາລົມແລ້ວບັດນີ້ ໃສ່ອາລົມແລ້ວບັດນີ້. ພໍ ພໍແລ້ວ ຫຳ ພໍແລ້ວ. ມ່ວນແລ້ວເນາະເພິ່ນເນາະ. ບືນຊື້ບານມາເດີ ຊື້ບານມາໃສ່ເດີ ມັນໜາວແລ້ວເດ້ນີ້. ໂອເຄ ມາໃສ່ເຮືອນນ້ອງເພິ່ນນີ້ແຫຼະ. ຍາວມາກັບເມຍນຳເລີຍ. ແມ່ນຢູ່ ຜິດກັນຢູ່ ມາກະ ຜິດກັບເມຍບໍ່? ຜິດກັບເມຍຢູ່. ເອີ ໝອຍກອດຄືນ ບໍ່ວ່າແຕ່ເຈົ້າເນາະ. ເຈົ້າຄືກັນບໍ່? ຍາມໜາວຜິດກັບເມຍຍາກເດ້ເອີຍ. ໂອ້ຍ ມັນທຳມະດາ ຖາມພໍ່ຊ່າງລາວເຮົາດູຫາ. ເອີ ຜົວກັບເມຍເນາະ ແນວມັນ ຄົນມີເມຍ ເອົ້າ ຕ້ອງຜິດກັບເມຍ ໜ້ອຍໜຶ່ງໃດ໋. ເອີ ມັນໜາວນີ້ແລ້ວ ເມຍພໍ່ຊ່າງ ໜາວກໍຍອມນະ ໃຈມັນຮ້ອນເລີຍ. ຈຳເປັນບໍ່? ຈຳເປັນເລີຍ. ຢູ່ເຮືອນນ້ອງເພິ່ນຄືເກົ່າ ພີ່ນ້ອງເອີຍ ມາຕຸ້ມມາໂຮມກັນຢູ່ນີ້ເນາະ. ເອີ ບຸນທະວີເດ້ຢູ່ ມາອົບອຸ່ນ ແມ່ນ ມາອົບອຸ່ນ ຖືວ່າກະອຸ່ນໃຈແລ້ວ ອຸ່ນໃຈແລ້ວ. ມື້ຄືນນີ້ກະ ຢ່າເພິ່ງຍ້ອງຕິ ເບົາລີກຳລັງນັ່ງເວົ້າຢູ່ ກຳລັງນັ່ງເວົ້າເລື່ອງນ້ອງເພິ່ນນີ້ແຫຼະ ກັບເວົ້າເລື່ອງພໍ່ຊ່າງ. ອໍ ຄືນນີ້ຕີ 4 ນັ່ງຢູ່ໂຊຟາ ແຈ້ງແລ້ວບໍ່? ແຈ້ງ ຍັງນັ່ງອັດຄລິບຢູ່ມື້ຄືນນີ້ ຢູ່ເຮືອນ. ອໍ ວ້າ ໝອບຢູ່ຜູ້ດຽວ. ສະແດງວ່າເຈົ້ານີ້ນອນບໍ່ກີ່ຊົ່ວໂມງເນາະ? ຕື່ນທ່ຽງ ເອີ ຕື່ນທ່ຽງ ຊິທ່ຽງແລ້ວໄດ໋ ຂ້ອຍຕື່ນ. ຂ້ອຍກໍທ່ຽງຄືກັນ. ຢູ່ຕີ 4 ຕີ 5 ນອນຈັກໂມງ? ຕີ 4 ປາຍຕີ 5 ແລ້ວຂ້ອຍນອນ 2 ບໍ່? ປະມານນັ້ນ. ນອນຫຼັບເລິກອີ່ຫຼີນີ້ເນາະ. ບໍ່ເລິກແດ່ນະ. ໂອ້ຍ ໂທປຸກຕອນ 9 ໂມງກໍບໍ່ຕື່ນນະ. ບໍ່ ພໍ່ ລົບກວນພໍ່ມາຢືນຢູ່ນີ້ໄດ້ບໍ່? ອັນຄວັນບໍ່? ຕໍ່ນ້ອງເພິ່ນນີ້ ກ້ອງມັນບໍ່ເຫັນນະນະ. ຊິເຫັນຢູ່ຕິຢູ່ຫັ້ນເນາະ. ເອີ ລາວສູງອີ່ຫຼີເນາະ. ສູງກວ່າຍາວ ສະເບາະໄລ່ເລ່ຍກັນ ຕ້ອງເຢັກໃສ່ ເຢັກກໍຍັງບໍ່ຖືກ. ເອີ ເຂົາມາອອກກຳລັງກາຍເນາະ. ເອີ ຕຸບີເຕ້ຍເນາະເຈົ້າເນາະ. ວ່າຜູ້ຍິງໃດ ມາຫາຢືດຄໍຫາມັນຢູ່. ໂອ້ ເນາະ ສູງອີ່ຫຼີດອກ. ຜູ້ຍິງໃດ ຂ້ອຍພໍດີພຽງອັນ ເຂົາເບິ່ງຢູ່ ຍັງຢືດຄໍຂອງມັນ ປ້າ ປາຍຄາງມັນພໍດີພຽງຫົວຂ້ອຍ ຈັກຊິເທົ່າໃດ. ປ້າ 2 ແມັດເດ້ເບິ່ງຊົງນີ້. ໄປເດີ ກັບປ່າແລ້ວນີ້. ເອີ ກໍບໍ່ເປັນຫຍັງ ກໍຍັງວ່າຢ້ານວ່າມັນເດິກ. ຂອບໃຈ ຂອບໃຈ. ມັນຍັງຊິງກັບຍັງຮອດ ມາໂອ້ມາລົມນຳກັນ. ແຕ່ກໍຊິເມືອຄືກັນແລ້ວ ຕາມເມືອຄືກັນ. ໂດຍ ອ້າຍກໍອອກເມືອຄືກັນ ແລ້ວ ມັນຍັງໄປຊິງປູດ. ເອົາລົດຂຶ້ນລົດບໍ່? ແມ່ນ ເອົາລົດ. ໂອເຄ ໂອເຄ. ນີ້ໆ ໄປເບິ່ງນຳບໍ່? ຂ້ອຍວ່າຂ້ອຍສູງແລ້ວ. ຫັ້ນນະ ຍັງ ຍັງຕໍ່ຢູ່ເດ້ນີ້ ເຫັນບໍ່ນີ້? ເປົາຝຣັ່ງ ຄົນໃສ່ຢູໂຣບ. ໂອ້ ໃສ່ຢູໂຣບ. ເຈົ້າກັບເບົາລີນະໃຜສູງ? ບໍ່ແລກັບບໍ່ຍາວແລ້ວ. ເບົາລີໃສ? ເອົາລີພຸ້ນບໍ່? ລາວເດ້ ຜູ້ນັ້ນໄດ້ສູງກວ່າ. ຈັກແລ້ວ ຮຽງກັນແລ້ວບໍ່? ອາດຊິສ່ຳກັນ ແຕ່ວ່າລາວໂຕໃຫຍ່ກວ່າຂ້ອຍ. ຮຶກແນ່ນອນແລ້ວເນາະ. ແມ່ນ ລາວຮຶກ. ໂອເຄ ໂອເຄ. ເຈົ້າເມືອນຳນ້ອງມັນກ່ອນບໍ່ລະ? ບໍ່ເປັນຫຍັງ. ໂອ້ຍ ຂ້າງໃນໄດ໋. ເອີ ຂ້ອຍບໍ່ຊີຣຽສ. ຂ້ອຍກໍບໍ່ໄດ້ຊີຣຽສ. ເອີ ຢ້ານວ່າຟ້າວຢາກເມືອກໍເມືອ. ໂດຍ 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 ຂອບໃຈຫຼາຍໆ ແລ້ວຈັ່ງວ່າກັນ. ໃຫ້ເພິ່ນເອົາລົດຂຶ້ນແລ້ວກ່ອນ ຈັ່ງວ່າກັນ. ໄປ ໄປເບິ່ງລົດຂຶ້ນບໍ່? ບໍ່ ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ຮະ ຮະ ໄປ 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 ໄດ້ແລ້ວ ເດີນທາງປອດໄພ. ໂດຍ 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 ເດີນທາງປອດໄພ. ໂດຍ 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 ໂຊກດີ ໂຊກດີ. ເຈົ້າ ເຈົ້າ. ໂອ້ຍ ຕະຫຼົກແລ້ວ ຕະຫຼົກແລ້ວ. ເອົາ ເຈົ້າເອົາຂາເມືອບໍ່? ບໍ່ ບໍ່ ໂອ້ຍ ບໍ່ ຂາເມືອຊິໃຫຍ່ເດ້ ບໍ່ ຂາກ້ອງ ຂາກ້ອງຫັ້ນແຫຼະ ບາງມື້ ມື້ນີ້ປະໄວ້ກໍໄດ້ ເອົາໝວກເລີຍ ແມ່ນບໍ່ວ່າຂອງເຮົາ ເອົາຂ້າງໃນເດ້ ຢ່າລືມເດ້ ບໍ່ໝົດ ມື້ອື່ນວັນນີ້ລາວກໍມາເອົາໃໝ່ ເຈົ້າ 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 ໂຊກດີ ໂຊກດີ ໂດຍ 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 ບໍ່ໝົດ ວັນນີ້ມັນກໍມາເອົາໃໝ່ມື້ອື່ນນະ ເນາະ ຄືບໍ່ມານັ່ງພີ້ເອີຍ ນັ່ງພີ້ກໍໄດ້ ຄ່ອຍໄປຄ່ອຍມາ ເອີຍ ຍິ້ມນີ້ ເມື່ອຍແລ້ວບໍ່ ເບິ່ງຄລິບສາວບຸນນະ ເນາະ ເບິ່ງຄລິບໃຜ ເບິ່ງຄລິບສາວບຸນອວບໆຢູ່ ໂອ້ຍ ເຮົາເສຍໃຈແລ້ວເຮົາ ເບິດແບັດເພິ່ນແລ້ວ ໄດ້ຍິນແຕ່ສຽງສາວບຸນ ອຸ່ນໃຈຢູ່ ທາງນີ້ໄດ້ຍິນສຽງບອລລີຢູ່ ສຽງເຮົາບໍ່ມີເທື່ອ ໂອ້ຍ ຍາວກໍຫຼາຍເຕີບເລີຍໄດ໋ ໄດ້ຍິນສຽງສາວບຸນອວບໆຢູ່ ອັນນັ້ນນະ ປ້າບໍ່ ຫຼືອາຍຸເທົ່າໃດ ຮອດເບິດ 30 ປາຍ ເອົາພໍ່ເຖົ້າອີກແລ້ວ ອັນຄ່ຳເດ້ ຊ່າງນະ ເຈົ້າ ໂອເຄ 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 ຊ່າງວ່າ ຫຍັງນະຮຳ ຮະ ເອົ້າ ຫາໄດ້ເວົ້າລະໝໍນີ້ ໃຊ່ຮຳ ດາວ ດາວບັກຫຼ້າ ໄປລົກດາວທຽມບໍ່ເຫັນດອກເດືອນ ນ້ຳກົກໄມ້ນີ້ບໍ່ ບໍ່ ດາວພຸ້ນມັນທະລຸ ໂອ້ຍ ເຈີລາວຫົວເສືອນີ້ ໂອ້ຍ ຂ້ອຍຮ້ອງໄຫ້ດອກ ຫຍັງ ເສືອພາງ ຫຼືຂ້າງພຸ້ນ ຂ້າງທາງນັ້ນແຫຼະ ຂ້າງ ຄືຍິງດາວຫົວເສືອ ເຫັນຂ້າງທາງນັ້ນ ມັນຮຸງເນາະພໍ່ເນາະ ແມ່ນ ມັນມີຢູ່ລາວຕົວໜຶ່ງນະ ໂອ້ຍ ຮຸງຄື ແສງ ເຮົາຕີເຂົ້າເດິກນີ້ ເຮົາຕີແລ້ວ ໂອ້ຍ ຍາວ 11 ຖືກສອງເທື່ອແລ້ວໄດ້ກິນນີ້ ບ່ອນດຽວສອງເທື່ອເລີຍ ບໍ່ ອັນ ເຈົ້ານອນບໍ່ໄດ້ຝັນບໍ່? ແລ້ວວ່າຝັນຕີມວຍຕີຫຍັງ ເຄີຍຝັນຢູ່ບໍ່? ຮະ ເວົ້າໄປແລ້ວບາດ ໂອ້ ຂ້ອຍນີ້ຝັນ ໂອ້ຍ ຄັນເມຍຂ້ອຍຢູ່ໃກ້ນີ້ເຈັບຫຼາຍເທື່ອ ລາງເທື່ອຈົນໄຫ້ໄດ້ເພິ່ນ ເອົາແລ້ວ ຊອກຂ້ອຍເຮັດ ໂອ້ ນອນ ອໍ ຝັນເຮົາ ລະເມີເນາະ ລະເມີເດ້ ຊອກໄປເຮັດນັ້ນແຫຼະ ໄຫ້ແລ້ວນີ້ທຳກັບລາວ ໂດຍ ໂອ້ ເຈົ້າວ່າຕັ້ງໃຈເຮັດຄືຝັນບໍ່ຈັກ ບໍ່ໄດ້ຝັນໃດ ບາງເທື່ອຂ້ອຍນອນນີ້ ຂ້ອຍຮ້ອງເພງ ໂອ້ຍ ກັບຄົນຢູ່ພັງມື້ນັ້ນນະ ບໍ່ເຄີຍ ເຮົາມີແຕ່ລະເມີຫອມແກ້ມ ບໍ່ເຫັນບໍ່? ເອົາອີ່ຫຼີ ເລື່ອງຈິງ ບໍ່ເຫັນບໍ່ ເຂົາເຮັດໃນຄລິບນະ ເຮັດຄືຕີອ້າເດ້ ເຮັດຫຼັບ ເຮັດຄືຝັນເດ້ ບໍ່ໄດ້ແລ້ວ ອີ່ຫຼີເດ້ ໝັ້ນໄສ້ເມຍເດ້ ຫຼັບຕາແລ້ວ ຕີມືແລ້ວກະມືນຕາ ເຮົາເຄີຍລະເມີບັກຫຼາຍເທື່ອໜຶ່ງ ລະເມີຫຍອກກັນຕອນກາງເວັນ ແລ້ວກະຕື່ນ ອີ່ຫຼີຕື່ນ ໄດ້ຄືນແລ້ວນີ້ນະ ມື້ນະພໍ່ຊ່າງກໍບອກເຮົາລະເມີຕອນເຮົາຫຼິ້ນເກມຕອນກາງເວັນ ເອົາ ຈະລຸກ ລຸກແລ້ວ ມາຊ່ວຍກູແດ່ ສອງມືຕາຊິຫຼັບແລ້ວ ບຸນທະວີນີ້ບໍ່? ຫຼິ້ນເກມຫຼິ້ນຫຍັງເດິກແທ້ຊະດອກ ບຸນທະວີນີ້ບໍ່? ລະເມີບໍ່? ເວົ້າໄປຜູ້ດຽວ ເວົ້ານຳໂທລະສັບ ເວັນນີ້ກໍຫຼິ້ນກັບສຽງຄືເພິ່ນປາກຫຼາຍຄົນ ເພິ່ນວ່າ ເພິ່ນພໍລາວນອນນີ້ຍັງລະເມີ ເວົ້າໃຈມັນລອຍນຳໂທລະສັບ ໂດຍ ແບບໃຫ້ເວົ້າຂໍໂທດນຳ ຄັນວ່າມີລູກມີເມຍກໍຕະກີ້ກໍເຄີຍເວົ້ານຳເຂົາ ນຳໝູ່ນຳຄູ່ ຜູ້ຊາຍຜູ້ສາວຫຍອກເຂົາຫັ້ນນະ ໂດຍ ນອນຕອນແລງນີ້ ໂອ້ຍ ເຂົາຈັບຈຸດເຈົ້າໄດ້ໂລດ ໂດຍ ເພາະວ່າເຮົາເວົ້າຮ້າຍນຳເຂົາຫັ້ນນະ ເຂົາຖາມເບິ່ງໆ ນອນເຂົາຝັນ ຕົວະຝັນໄປລົມຜູ້ແຊດຜູ້ສາວ ແທ້ຈິງເຮົາເວົ້ານຳເຂົາແຕ່ເວັນ ໂອ້ ເຈົ້າຂອງສ່ຳໃດກັບໂທລະສັບ ບໍ່ເປັນຕາ ເຮົາບໍ່ເຄີຍຝັນນະ ລະເມີຄືກັນເດ້ ລະເມີແຕ່ເຄີຍ ບໍ່ເຄີຍຕີ ບໍ່ ມີແຕ່ຝັນແຫຼະ ບໍ່ແມ່ນລະເມີ ມີແຕ່ລະເມີເຄີຍຫອມແກ້ມເມຍ ອີ່ຫຼີບໍ່ນີ້? ອີ່ຫຼີ ຕົວນັ້ນກໍສາຍຟ້າຕິປຸກເອົາ ຂ້ອຍຝັນ ຝັນເຫາະບິນໄປແລ້ວກໍ ໂອ້ ໂອ້ ຈົນບິນ ຊິລົງມາ ມາກໍຊິນັ້ນ ມາຈາກສວບໃດກໍວ່າ ໂອ້ ຄຳຝັນໂດດນ້ຳແລ້ວຊິບໍ່ໜາວບໍ່ເອີຍ? ບໍ່ ຈັງຫວະນີ້ແຫຼະ ເບິ່ງກໍໄດ້ ເບິ່ງກໍໄດ້ ເບິ່ງມຸມກ້ອງມຸມຫຍັງມັນກ່ອນ ເຈົ້າ ແປັບໜຶ່ງ ໂອເຄ ໂອເຄ ນັ່ງນີ້ແຫຼະ ໂອເຄ ຈັກໜ່ອຍ ມາ ພໍດີຊິມາເວົ້າ ມື້ຄືນນີ້ກັບບ່າວລີນັ່ງເວົ້າເລື່ອງນ້ອງໆເພິ່ນນີ້ແຫຼະ ນ້ອງບຸນທະວີນີ້ແຫຼະ ພີ່ນ້ອງ ກໍຢ້ານເປັນເລື່ອງ ເປັນຄືນ້ອງໄຊທີ່ຢາກຕີບໍ່ຕຽງວ່າຫຍັງຫັ້ນນະ ນ້ອງໄຊສອງບໍ່ວ່າຊັ້ນ ແຕ່ບ່າວລີກໍບໍ່ທັນວ່າເນາະ ຫຼາຍແຮງ ເພິ່ນວ່ານ້ອງເພິ່ນນີ້ແຫຼະ ກໍມີແຕ່ແນວບໍ່ດີຫັ້ນແຫຼະ ແຕ່ວ່າບ່າວລີກໍຢາກໃຫ້ໂອກາດນະ ບໍ່ຢາກໃຫ້ຟ້າວເວົ້ານ້ອງປານໃດ ເບິ່ງກ່ອນ ເບິ່ງຍາວໆກ່ອນ ພີ່ນ້ອງເອີຍ ເບິ່ງບໍ່ຍາວ ເບິ່ງກ່ອນ ຍັງ ຍັງ ຍັງຢູ່ບໍ່? ຍັງ ຍັງ ຍັງທັນໄດ້ກິນ ຢາກໃຫ້ໂອກາດຄົນກ່ອນຫັ້ນນະ ບໍ່ຢາກ ຍັງບໍ່ທັນໄດ້ລອງ ບໍ່ຢາກໃຫ້ອັນນັ້ນ ຖ້າຄົນລອງນີ້ໄປກວ່ານີ້ເດີ ຕົບໜ້າຕົບຕາຄົນ ເວລາເຮົາເວົ້ານີ້ກົ້ມຢູ່ຂີ້ໄດ້ຄົນລອງ ຊູໜ້າໄດ້ເນາະ ຂອງມື້ນີ້ຖ້າລອງນີ້ມັນບໍ່ຢາກຊູໜ້າເຮົາເດ້ ກະ ກໍຟັງໄປນຳກັນນີ້ແຫຼະ ບ່າວລີກໍເວົ້າ ມັນອະນາຄົດຄົນເຮົາກໍເວົ້າບໍ່ໄດ້ເນາະ. ແມ່ນ ຈັກໃຜຊິເປັນແບບໃດຫັ້ນນະ. ຂະໜາດລູກຫຼານເຮົາແທ້ໆ ເຮົາກໍຍັງເອົາບໍ່ຢູ່ ພີ່ນ້ອງເອີຍ. ໂອ້ຍເນາະ ແຕ່ໂຕເຮົາເອງນີ້ກໍຈັກຊ່ຳໃດດຽວນີ້. ແມ່ນ ເຮົາເອງກໍຈັກຊິດີຊ່ຳໃດຫັ້ນນະ. ໂດຍ ແລະຈັງຫວະນັ້ນຊິໜັກກວ່າ ບໍ່ຈັກເອົາໄປມາ. ໂອ້ ຄົນຕັບດຽວເດ້ໃຫຍ່ມານະ. ໂອ້ ອັນນີ້ນ້ອຍນະ. ໄປນອນໄປລູກຫຼ້າ. ນອນໄດ້ໄໝ? ໄປນອນໂລດໄປ. ໄປນອນໂລດ ໄປນອນໂລດ. ອ້າຍເວົ້າກັບອ້າຍເຈົ້າເລີຍກະ ອ້າຍກະຊິເມືອແລ້ວ. ບໍ່ມີຫຍັງດອກ. ຈັ່ງວ່າກັນ ໄປໄດ້ໄໝ? ຢາກໃຫ້ມີຄວາມສາມັກຄີກັນນີ້ແຫຼະ ຢູ່ນຳນ້ອງນຳນຸ່ງນີ້ແຫຼະ. ມັນກໍມີ ຂ້ອຍເຫັນດີໃຈຢູ່. ບໍ່ແມ່ນວ່າອ້າຍໃຫ້ເຈົ້າບໍ່ຄົບໝູ່ຄົບພວກແລ້ວ ບໍ່ແມ່ນເຈົ້າບໍ່ເຂົ້າໃຈແນວນັ້ນເດ້ ຫຳເອີຍເດີ. ໂດຍ. ແບບໝູ່ພວກກໍຄືເກົ່າ ບໍ່ແມ່ນວ່າອ້າຍຊິຍຸໃຫ້ເຈົ້າຊັງໝູ່ພວກກໍບໍ່ແມ່ນແລ້ວ. ໂດຍ. ແຄ່ອ້າຍແນະນຳວ່າໃຫ້ເບິ່ງດີໆ ໝູ່ບໍ່ເປັນຕາ ໂດຍ. ຄົບກໍບໍ່ຄົບ. ໂດຍ. ແຕ່ວ່າສ່ວນຫຼາຍມັນກໍບໍ່ເປັນປານໃດດອກ ໝູ່ຄູ່ຊ່ວງນີ້ກໍໄດ້. ຄືນ້ອງຊາຍອ້າຍມື້ນັ້ນກໍຄົນທະເລເກນັງນີ້ແຫຼະ ໜັກ ອັນນັ້ນກໍໄດ້. ນ້ອງຊາຍເຈົ້າ. ນ້ອງຊາຍທາງເມຍ. ກໍ ຮູ້ລະ ຮູ້ລະ. ລົງໄປເວົ້າກັບນາຍບ້ານນາຍຫຍັງເພິ່ນມື້ນັ້ນກໍ ແຕ່ວ່າມັນກໍຕິດໝູ່ຕິດພວກຊີ້ແຫຼະ ອັນນັ້ນກໍໄດ້. ມັນເອົາບໍ່ຢູ່ແລ້ວນະ. ແຕ່ວ່າ ມັນດຶກແລ້ວ. ແຕ່ພໍບັດມັນມີບັນຫາຫັ້ນນະ ເຮົາໄປຫາໝູ່ບໍ່ໄດ້ເຫັນຈັກຄົນນະ. ແລ້ວເລີຍ. ໝູ່ວ່າໝູ່ວ່າກິນສຸກກິນດິບອີ່ຫຍັງນຳກັນຕ່າງໆ ບັດໝູ່ບໍ່ເຫັນຈັກຄົນເລີຍ ໄປທາງໃດໝູ່? ມັນບໍ່ບິດເອື້ອຍບິດນ້ອງດອກ. ມັນມີແຕ່ພີ່ແຕ່ນ້ອງເຮົານີ້ຄືເກົ່າ ໄປເວລາມີຫຍັງຫັ້ນນະ ເຮົາກໍເລີຍແບບ ໂອ້ຍ ຈັກແນວໃດ. ມັນນີ້ແຫຼະເພິ່ນວ່າເພື່ອນກິນຫາງ່າຍ ເພື່ອນຕາຍຫາຍາກ ຫາຍາກອີ່ຫຼີເດ້ພີ່ນ້ອງ. ເພື່ອນກິນບໍ່ອຶດ ເວລາເຮົາມີນີ້ ເຈົ້າຢາກມາກິນມາຢາກນຳນະ ເບິດແຫຼະ. ບໍ່ໄດ້ອຶດບໍ່ໄດ້ຢາກ. ເຈົ້າບັດເຈົ້າບໍ່ມີກິນພຸ້ນແຫຼະ ກໍເຈົ້າຊິຫາຍໄປ ບໍ່ມີຮອດໝູ່. ຢ່າພາລູກຫຼານ ບໍ່ເອົາມາກໍຢ່າລູກຫຼານ ພໍແລ້ວ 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 ອ້າຍ ບໍ່ ພໍແລ້ວ ມັນແຫບແລ້ວນີ້ກໍໄດ້. ບໍ່ເອົາຢ່າ. ຄືລະ ເອົາມາໃສ່ລົດເສັ້ນໜຶ່ງກັບເສັ້ນໜຶ່ງ ກັບພີ່ນ້ອງເຂົ້າໃຈ ພໍ່ຊ່າງເພິ່ນກໍເຂົ້າໃຈຄາດເຄື່ອນຫຼາຍເຕີບຢູ່ ເພາະວ່າຫຼາຍຄົນນີ້ວ່າພໍ່ຊ່າງນີ້ໄດ້ຮັບການຊ່ວຍເຫຼືອແລ້ວເດ້ ສົ່ງມາຫາຂ້ອຍຫຼາຍ ດີໃຈນຳເດີ ພໍ່ຊ່າງຊັ້ນຊີ້ນະ. ຍາວວ່າ ທາງພໍ່ຊ່າງນີ້ເພິ່ນມີຜູ້ໃຫຍ່ຊ່ອຍແລ້ວຫັ້ນນະ. ບ່າວລີກໍອະທິບາຍ ແລ້ວກໍຊີ້ແຈງບອກໄປແລ້ວ ມື້ຄືນ ວ່າພໍ່ຊ່າງລາວນີ້ ແຄ່ຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນຖາມມາ ເພິ່ນຢາກຊ່ອຍ ແຕ່ເພິ່ນຍັງບໍ່ທັນໄດ້ຊ່ອຍ. ແມ່ນ. ພີ່ນ້ອງກໍມີແຕ່ອະທິບາຍເຂົ້າໃຈກັນແນວນີ້. ບາງຄົນວ່າ ເອີຍ ຢາກຊ່ອຍພໍ່ຊ່າງຢູ່ເລັກໆນ້ອຍໆ ແຕ່ວ່າ ຢ່າແຫຼະ ລາວມີຄົນຊ່ອຍແຫຼະຫັ້ນນະ. ມັນບໍ່ແມ່ນພີ່ນ້ອງ ຍັງບໍ່ທັນມີ ຍັງບໍ່ມີໃຜຊ່ອຍລາວຈັກກີບຈັກບາດເລີຍ ຕອນນີ້ຍັງຢູ່. ເພິ່ນວ່າຊື່ໆ ເພິ່ນວ່າຢາກຊ່ອຍ ແຕ່ວ່າບໍ່ທັນໄດ້ມີເດີພໍ່ເດີ. ເພິ່ນວ່າຊື່ໆ ແຕ່ເພິ່ນຍັງບໍ່ທັນໄດ້ຊ່ອຍ ວ່າຊັ້ນຊະ. ແມ່ນ. ເພິ່ນຢາກຊ່ອຍລາວ ເພິ່ນຖາມລາຍລະອຽດມາວ່າ ຄັນວ່າຊິຊ່ອຍພໍ່ຊ່າງນີ້ ຊິຊ່ອຍໃນສ່ວນໃດ ແລະ ງົບປະມານລາຄາມັນເທົ່າໃດເທົ່າໃດຫັ້ນນະ. ເພິ່ນຖາມມາແນວນັ້ນ. ແມ່ນ. ແຕ່ບ່າວລີກໍບອກໄປແລ້ວ ບ່າວຍາວກໍຖາມຢູ່ມື້ຄືນນີ້ ມື້ນັ້ນບ່າວລີໄປເລາະເບິ່ງເຮືອນພໍ່ເພິ່ນ ເຊັດເມືອນະບໍ່ຢູ່ ໄປເລາະເບິ່ງເຮືອນພໍ່ເພິ່ນກັບລາວຫັ້ນແຫຼະ ກັບເມຍລາວນີ້ ສາມຄົນມື້ນີ້ ກໍໄປປະເມີນລາຄາກັນ ເພາະວ່າເຮືອນພໍ່ລາວຫັ້ນມັນສ່ຳກັນ ນີ້ຂະໜາດສ່ຳກັນ ແຕ່ຂອງລາວຊິສັ້ນກວ່າ ແຕ່ຂອງລາວກວ້າງກວ່າໄດ໋. ແຕ່ວ່າຂ້ອຍກໍແຈ້ງບອກແມ່ລາວແລ້ວ ບອກຄວາມເປັນຈິງຫັ້ນແຫຼະ 20 ລ້ານແມ່ວ່າ 20 ລ້ານເດີແມ່ ປະມານອັນຊ່ວງບົນນະ ປະມານທີ່ ແຕ່ວ່າຂ້ອຍບໍ່ໄດ້ໄລ່ເຊີລ່າໄດ໋ ລືມໄລ່ເຊີລ່າ ຢ່າແຫຼະ ແຕ່ກໍຢ່າແລ້ວ ປະມານນັ້ນ ໄດ້ແລ້ວ ປະມານນັ້ນກໍໄດ້ແລ້ວ. ແຕ່ວ່າເລັກນ້ອຍກໍພໍລາວພໍມີເງິນ ລາວຊື້ຕື່ມເອົາ. ແມ່ນ. ຫັ້ນນະ ເພາະວ່າລາວເຮັດເອງເດ້ ໂຕນີ້ສະເພາະຄ່າເຄື່ອງຊື່ໆເດ້ ຈັ່ງໃດລາວກໍຫາເຮັດຢູ່ແລ້ວນະ. ແມ່ນໆ. ເພິ່ນຊ່ອຍແສນສອງແສນກໍເອົາ ພີ່ນ້ອງ ບໍ່ໄດ້ຕິບໍ່ໄດ້ທານເພິ່ນ ເພິ່ນຢາກຊ່ອຍເທົ່າໃດກໍໄດ້ ເພິ່ນຊ່ອຍໄມ້ໂຊລາແຜ່ນໜຶ່ງກໍຍິນດີ. ໂດຍ. ບໍ່ແມ່ນວ່າຈຳເປັນທີ່ຕ້ອງຊ່ອຍຫຼາຍໄດ້ບໍ່ ແຖມ ໂຕນີ້ໄດ້ເບິດ ຄຳວ່າຢາກຊ່ອຍຫັ້ນນະ. ໂດຍ. ຊ່ອຍໄມ້ໂຊລາແຜ່ນໜຶ່ງ ສັງກະສີແຜ່ນໜຶ່ງກໍເອົາເນາະ ເພາະລາວກໍຫາເງິນເກັບເລັກເກັບໜ້ອຍຢູ່ແລ້ວ ຊື້ຫັ້ນນະ. ເອົາເຟືອງມາຈູດເຮັດນະ ຜຸຍເຮັດຖ່ານ ຄືບຸນທະວີນີ້ແຫຼະ ກໍບໍ່ແມ່ນວ່າຜູ້ໃຫຍ່ເພິ່ນຊິຊ່ອຍບາດດຽວ ແຕ່ກໍມີຢູ່ ຜູ້ກ້ອນໃຫຍ່ກໍມີ ແຕ່ວ່າມັນກະຜູ້ເລັກຜູ້ນ້ອຍກໍມີ ຜູ້ລະ 200,000 ຜູ້ລະ 300,000 ຜູ້ລະ 400,000 500,000 ກະມັນກະກາຍເປັນເງິນກ້ອນໃຫຍ່ໄດ້ນະ ມາຊ່ອຍນ້ອງເພິ່ນນີ້ກະຖືວ່າກະຫຼາຍຄົນແຮງເນາະ ທີ່ຊ່ອຍນ້ອງບຸນທະວີນີ້ ເບົາລີຈົນຈົດໄວ້ຈົນຊິບໍ່ຢາກຈື່ລາຍຊື່ກະຫຼາຍ ກະເປັນເງິນໄດ້ແຫຼະ ເປັນເງິນກ້ອນໜຶ່ງ ເຮົາກະມາເຮັດໄດ້. ກະວ່າຈັກມື້ພໍ ຕໍ່ຊຸດ ຕໍ່ສອງຫ້ອງນີ້ ກະວ່າຈັກມື້ຊິແລ້ວ? ຄັນວ່າຊ້າສຸດເກີນສາມໄປ. ສະເພາະກໍ່ບໍ່? ກໍ່ ເພາະວ່າມື້ອື່ນນີ້ເຮົາກໍຊິເທຄານທັງນັ້ນເລີຍ ກໍ່ກໍຍັງບໍ່ແລ້ວ ຍັງຢູ່ວ່າສອງຫວ່າງ ສາມຫວ່າງ ມື້ວັນຈັນແລ້ວ ມື້ອື່ນນີ້ວັນຫຍັງ? ວັນອາທິດບໍ່? ເສົາ. ມື້ອື່ນວັນເສົາ. ມື້ອື່ນວັນເສົາ. ວັນຈັນນີ້ກໍຊິແລ້ວກໍ່ນະ. ສະເພາະກໍ່ເນາະ. ຕອນຕື່ນມາເຮົາຊິເທຄານທັບແລ້ວ ເຮົາຊິກໍ່ເດ້ ກໍ່. ມັນແນວນີ້ແໝເຮີ້ຍ ເນາະ. ເອົາ ຍາວນີ້ ຕັ້ງ ພໍແລ້ວເດ້ ພໍແລ້ວເດ້. ອ້າວ ສັ່ງ ໄດ້ຢູ່. ນັ່ງພື້ນໂລດໂຕນະ. ມັນກໍ່ໃຫ້ມັນແລ້ວແລ້ວ ເພາະວ່າເພິ່ນກະຄືເວົ້າຫັ້ນແຫຼະ ມັນຍາກແດ່ ຄອບຄົວກະເຮົາຄືຕາເຫັນຫັ້ນແຫຼະ ໄປມາໆຢູ່ ເຮັດໜັກຫຼາຍ ພັດຢ້ານສຸຂະພາບເພິ່ນຫັ້ນນະ ແຕ່ວ່າເພິ່ນຊ່ອຍໄດ້ສ່ຳໃດກະດີແລ້ວ ຄັນວ່າເພິ່ນຊ່ວຍໄດ້ ດີໃຈນຳເພິ່ນ ມາເຮັດງານ ເຂົາໄດ້ໜຶ້ງເຂົ້າ ເຂົ້າໄຟຊ່ອຍນີ້ແຫຼະ. ບລັອກຍັງຫຼາຍຢູ່ບໍ່ຫາ? ຍັງສ່ຳໃດ? ເພິ່ນອະນາໄມຕົວເກົ່ານີ້ນຳ. ຊິເປັນແຕ່ພໍຢູ່ບໍ່? ອັນໂຕເຮົາຊື້ມາມື້ນັ້ນຍັງຫຼາຍບໍ່? ຫຼາຍ ຫຼາຍຢູ່ ຮອດບໍ່ສາມ ອັນນັ້ນນະ. ແມ່ນບໍ່? ບໍ່ ອັນບລັອກດິນ ບລັອກດິນ ບລັອກ ຊາຍ ບລັອກຍັງຊິພໍໄດ້ກໍ່. ແມ່ໄດ້ໝົດເລີຍ. ເບິດກິນເຫຼັ້ມເອົາເບິ່ງ ກົດເທລອງຫ້ອງບໍ່ຫຼາຍດອກ ມັນບໍ່ພໍໂຕນີ້ ເອົາໂຕນີ້ເກັບເຂົ້າທາງໃສ່. ກະພໍ ຄືຊິພໍຢູ່ວ່າ ປະມານໝູ່ລໍ້ໜຶ່ງນະ ຄາດຄະເນ. ຫາເຫຼັ້ມໂຕນີ້ໃສ່ນຳເດີ ວ່າງເດີ ຊ່ອຍພໍ່ລາວເກັບ ນີ້ມັນໄດ້ຢູ່ເດ້ ມັນກໍຍັງດີຢູ່ ໃຊ່ບໍ່? ເຮ ນີ້ແຫຼະ ມີແຕ່ເຮດີໆຢູ່ເດ້ ຂ້ອຍຊື້ມາ. ການດຽນມັນກໍບໍ່ເຍອະປານໃດ. ຍັງຄານສອງອັນນະ ບໍ່ຍາວ ຄານທາງໜ້ານີ້ກັບຕົວຂ້າງນີ້. ຈົບ ແລ້ວກໍຍັງເຫຼືອຕົວເຮເທພື້ນ ມັນຊິເຫຼືອຕົວນັ້ນ ເທພື້ນສອງຫ້ອງນັ້ນ. ໂອເຄ. ທີ່ພື້ນກໍໃສ່ເຮນັ້ນເນາະ. ແນວມັນ ແນວມັນແຫຼະ ບໍ່ໃສ່ແພງ ໃສ່ເບິດນັ້ນແຫຼະ. ໃສ່ເຮ ໃສ່ປູນ ໃສ່ຊາຍ ໃສ່ຕາໜ່າງ. ຕາໜ່າງເຫຼັກ ຕາໜ່າງເຫຼັກແຮງດີ ແຕ່ມັນຊິພໍບໍ່ເງິນທອງ? ບໍ່ມີ ເອົາໄມ້ສັງໄຟ. ເອົາໄມ້ເນາະ ສານໄມ້ໃຊ່ເນາະ ໃຫ້ເຂົາເຈົ້າເຮັດເນາະ. ແຕ່ມັນກະຫຍຸ້ງຍາກຄືກັນ ມັນກະບໍ່ຄື. ຄັນບໍ່ໃສ່ເລີຍກໍໄດ້ບໍ່ພໍ່? ເຮົາເທແຕ່ລະເທື່ອຄືບໍ່ໄດ້ໃສ່ເດ້. ບໍ່ໄດ້ໃສ່ເຫຼັກບໍ່? ກໍແໜ້ນໜາຄືກັນເນາະ. ເປັນນຳຜູ້ເຮັດປະສົມດິນ. ບາງຄົນກໍບໍ່ໄດ້ໃສ່ ຢູ່ເຮືອນເກົ່າຂ້ອຍຕະກີ້ຂ້ອຍກໍບໍ່ໄດ້ ກໍບໍ່ໄດ້ໃສ່ ບໍ່ເຫັນຊິເປັນ. ເພາະວ່າອະນາຄົດຍັງຊິຕິດກະໂຫຼກະເລຢູ່ເດ້. ແມ່ນ. ມັນກໍບໍ່ໜ້າເປັນຫຍັງ. ເຮົາປະສົມ ເຮົາລົງນ້ຳລົງນັ້ນໄດ້ກໍບໍ່ໃຫ້ຫຼຸດ 5 ເຊັນນະ ປົກກະຕິສະເໝີແລ້ວກໍຢູ່. ແຕ່ວ່າໃສ່ກໍດີ. ໃສ່ ມັນກໍແໜ້ນຫັ້ນແຫຼະ ແຕ່ວ່າຄືກໍລະນີວ່າຖ້າເຮົາຍັງຊິຕິດກະໂຫຼກະເລຢູ່ນີ້ ເບົາລີກໍບໍ່ຈຳເປັນປານໃດດອກ. ໂຕນີ້ກໍ ແຕ່ວ່າເພິ່ນຄັນວ່າມີຫັ້ນແຫຼະ ຄັນວ່າມີກໍໃສ່ກັນແຫຼະ ແຕ່ວ່າເຮົາກໍຢາກເກັບເງິນໃຫ້ໄວ້ເຮັດໃນສ່ວນອື່ນນະ ມັນກໍບໍ່ໄດ້ ຈຳເປັນ ຈຳເປັນປານໃດ ພໍໄດ້ຢູ່ ໂຕນີ້ກໍທຳມະດາຢູ່ ເຮັດຫຍັງກໍພໍໄປພໍມາ. ເງິນນຳບ່າວຍາວກໍບ່າວລີຊິໃຫ້ ໂຕບານປະຕູຫັ້ນຊິໃຫ້ບ່າວຍາວຮັບຜິດຊອບ ໃຫ້ເພິ່ນຊື້ບານປະຕູ ຊື້ລູກກອນ ຊື້ຫຍັງຕ່າງໆຫັ້ນແຫຼະ ມາເບິດເລີຍ. ຖ້າມັນຊິພໍເນາະ. ບ່າວຍາວຊິໃສ່ໄປຈັ່ງວ່າ ເງິນ 5 ລ້ານ ກໍໃຊ້ລົດອ້າຍນີ້ກໍໄດ້ ຄັນວ່າເວລາມາພ້ອມກັນ. ບ່າວຍາວໄປໃສ? ຄັນລາວມາເຊົ້າກໍ ບ່າວຍາວບໍ່ມີລົດ. ມານຳບ່າວນິວ. ໂຕເຈົ້າຂັບມາມື້ນັ້ນເດ້. ບໍ່ໄດ້ແມ່ນລົດລາວນະລູກຫຼ້າ ລາວຢືມລົດເຂົາເຈົ້າມາ. ເອົາ ຄືວ່າລົດລາວໄດ້. ລາວວ່າບໍ່ມີລົດ ລາວວ່າທຸກ. ແຕ່ເຮັດໄດ້ໃສຢາກມາຊ່ອຍເຈົ້ານີ້. ບ່າວນິວ ບ່າວນິວວ່າລົດເຈົ້າເຮີ້ຍ. ບໍ່ ໂອ້ ເຈົ້າຈະໄປເຊື່ອບ່າວນິວ. ເຮົາລະເຊື່ອນະ. ມັນເປັນຄອນເທັນຊື່ໆ ເພິ່ນເວົ້າຫຍອກກັນຊື່ໆ ບໍ່ໄດ້ແມ່ນລົດລາວ. ບ່າວຍາວລາວບໍ່ໄດ້ມີລົດ ລາວມີແຕ່ລົດຈັກກັບລົດເຕົ່າຄັນໜຶ່ງ ລາວມີ. ພໍດີລາວມີລົດຢູ່ສາມຄັນ. ມີລົດໃຫຍ່ຄັນໜຶ່ງ ລົດເຕົ່າຄັນໜຶ່ງ. ໂອ້ ເວົ້າໄດ້ຂ້ອຍນີ້. ໃຜກໍມັກເນາະ. ບໍ່ຕໍ່ເລີຍເນາະ. ຮະ ບໍ່ມັກເນາະ. ເວົ້າແລ້ວຫົວລູກຊາຍມັກ. ໂອ້ ກີ້ນີ້ພໍ່ລາວກໍຖາມບ່າວລີຢູ່ວ່າຊິມີແຜນຊິໄດ້ໂບກບໍ່ເນາະ ແລ້ວພໍ່ລາວຖາມ ບ່າວລີວ່າ ໂອ້ຍ ເອົາໂຕກໍ່ໃຫ້ມັນລອດກ່ອນ ຢາກກໍ່ອ້ອມໃຫ້ນ້ອງເພິ່ນນີ້ນະ. ກໍຍັງຈັກຊິໄດ້ບໍ່ໄດ້. ເພາະຄວາມໝາຍວ່າພໍ່ລາວຢາກໄດ້ເງິນຊື້ລົດຈັກ ພີ່ນ້ອງ. ລາວກໍຖາມບ່າວລີຢູ່ວ່າ ຖ້າລາວມີງານເຮັດຕໍ່ ລາວກໍຊິໄດ້ເງິນມາຕື່ມກັນແຫຼະ ພໍໄດ້ອອກລົດຄັນໃໝ່. ພໍຢູ່ຢູ່. ແມ່ນ. ບໍ່ໄດ້ໄກບ້ານໄກເມືອງນຳປານໃດ. ຂາຍລົດວ່າຊັ້ນ. ແມ່ນ. ວ່າຊັ້ນ ເຫັນແຕ່ເຂົາເຈົ້າຂາຍລົດ. ເອີ ແພງບໍ່ລະ? 8000. ໂອ້ 8000 ຍັງເຫັນຍ້ອມແມວອີກນະ. ມັນບໍ່ມີໜັງສືເດ້ ກັບລົດ ຈັກເຮົາບໍ່ ລົດເອກະສານບໍ່ທັນຮ້ອຍບໍ່ຫຍັງ ເຮົາກໍ ເຮົາຮູ້ເບິດ ກໍບໍ່ຄັກອີກ. ມັນອຶດຢູ່ຊາຍແດນຫວຽດນະ. ເຮົາກໍມີເພດ 10 ລ້ານ ເອົ້າ. ເຂົ້າໃຈ. ມີເບິດ ແຕ່ວ່າ ລົດມັນບໍ່ມີໜັງສື ຈະເອົານຳຮ້ານມັນໂລດນະ. ແມ່ນ ມັນຈັ່ງຮ້ອຍ ໄປໃສ ໄປໃສມາໃສກໍຈັ່ງງ່າຍ ເຈົ້າໜ້າທີ່ເພິ່ນຕວດເພິ່ນຫຍັງກໍເອົາເວົ້າສະບາຍ. ແບບເມຍນີ້ແຫຼະ ເຮົາລະແຕ່ງໃຫ້ມັນແລ້ວໂລດ. ແມ່ນ. ຖືກຕ້ອງຕາມກົດໝາຍ ມານອນນຳແບບສະບາຍ ບໍ່ໄດ້ຢ້ານ ຫ້ວຍ ເຂົາມາ ຢາກຕົບ ຢາກຕົບຢາກຕີກໍໄດ້ເນາະ. ບໍ່ໄດ້ ບໍ່ໄດ້ເລີຍ ຕີ ຕົບໄດ້ຢູ່ເນາະ. ຕີໄດ້ ແມ່ນ ເອົາ ເອົາໄຂ່ ເອົາໄຂ່ຕີໄດ້ຢູ່. ໂອ້ຍເນາະ ໄຂ່ຕີໄດ້ ໄຂ່ ຍາວເອີຍ. ເຈົ້າບໍ່ໄດ້ຕີໄປ ເຈົ້າກໍພໍແລ້ວນະ ເຮີ້ຍ ໂອ້ຍເນາະ. ເອີ ໝໍ ກ່ຽວໄປກ່ຽວມາແລ້ວເນາະ ເປັນຄວາມຮັກເນາະ. ບັດເຮົາຕ່ອຍເພິ່ນນະບໍ່ໄດ້. ມັນແຮງໂພດ. ເຫັນບໍ່ ວ້າ ບໍ່ໄດ້ຮອດພຸ້ນເລີຍໄດ໋. ໄດ້ນະ. ຄວາມຮັກມາຫຼິ້ນກຸ້ມ ຄືກະທຸ່ມງົມຫົວ. ແລ້ວ ຄວາມຮັກມາພໍໆ ຄືກະທໍ້ງົມຫົວ. ຜູ້ໃຫຍ່ນີ້ ເອົາແລ້ວໄດ໋ ເກັ່ງອີ່ຫຼີ. ຈັກໜ້ອຍກໍຜູ້ມານັ່ງເຝົ້າແຫຼະ. ຄົນມີພະຍາບາດເນາະ ຢ່າ ຈື່ບໍ່? ເປັນໄດແຫຼະ ໜາວກໍຢູ່ສູ້. ໂດຍ ບໍ່ ຄັນວ່າເຮັດຢູ່ນີ້ນັ້ນ ພໍສ້າງລາວກໍພໍຢູ່ ພໍເຮັດ. ມັນບໍ່ໄກເດ້ ລາວທ່ຽວ ແມ່ນ ມັນພໍໄປພໍມາ ແລ້ວກໍນັ່ງລົດ. ແຕ່ຄືນ້ອງຫວ່ານນ້ອງພອນນະ ກໍໄດ້ໂຕນທັງອາດຫຍັງເພິ່ນຢູ່ນະ. ແມ່ນ ເນັດກໍບໍ່ມີຫຼິ້ນເນາະ. ແມ່ນ ຢູ່ນີ້ກໍສັນຍານສະບາຍ. ສັນຍານ ສັນຍານບໍ່ໄດ້ມີໃດໆ ບ້ານນ້ອງພອນນະ ຕັດຂາດໂລກພາຍນອກໂລດໃດ. ໂອ້ ຢູ່ພຸ້ນແຖວພະລານບໍ່? ແມ່ນ. ແມ່ນ. ຍອມຮັບເພິ່ນຢູ່. ມັນມີບ້ານໜຶ່ງນະ ມັນ ຜູ້ຈ່ອຍໆສູງໆ ມາເຮັດນຳຂ້າວສາວບຸນຕ່າງຫາກບໍ່ນະ? ບໍ່ແມ່ນ ຄົນລະຄົນບໍ່? ບໍ່ແມ່ນລຸງອາດ. ຜູ້ຈ່ອຍໆສູງໆ. ເອົ້າ ຈະຄືຂ້ອຍນີ້. ໄອ້ ມີບໍ່? ຊ່າງລົດ. ອໍ ຊ່າງລົດ ຊ່າງລົດມາແຕ່ສະຫວັນພຸ້ນນະ. ອໍ ຄັນວ່າຊິແມ່ນຜູ້ນັ້ນເດ້ ກໍແມ່ນແລ້ວວະ. ຄຳສາວບຸນຕິ? ສາວບຸນມາບ້ານເຮົາບໍ່? ບໍ່ ສາວບຸນບ້ານປ່າບໍ່? ສາວບຸນຄົນດິນ. ເອີ ແມ່ນລະ ແມ່ນ ອັນຊ່າງລົດ ຊ່າງລົດ ຊ່າງແອ ຊ່າງລົດ. ແຕ່ວ່າ ບໍ່ຂຶ້ນໄປເຫັນ. ບໍ່ແມ່ນ ບໍ່ແມ່ນ ຄົນລະສາຍເນາະ. ກະຊ່າງນັ້ນທຳອິດກະເຮົານີ້ແຫຼະເປັນຄົນຕິດຕໍ່ມາ ຕັ້ງແຕ່ຢູ່ສະຫວັນພຸ້ນ ຊ່າງແກ້ວ. ເອີ ຊ່າງແກ້ວລາວຕິດຕໍ່ໃຫ້ຂ້ອຍ ຂ້ອຍຍາວມາ ແລກໆມາເຮັດເຮືອນເອເກຊາບໍ່ ເອີ ແລ້ວກໍຍາວມາເລີຍ ແລ້ວກໍທີມງານໃຊ້ມາເລີຍຫັ້ນເດ້. ແມ່ນ ອັນນ່າ ແຕ່ວ່າຊ່າງນັ້ນສີມືດີເດ້ ໄວ ສີມືດີ ແລ້ວກໍເຮັດໄວພ້ອມ ປັງໆໆ. ແຕ່ວ່າລາວບໍ່ມານັ່ງແອນລົມຄືເຈົ້າຊີ້ດອກ. ແມ່ນ ແຕ່ວ່າລາວ ການຖ່າຍຄລິບຖ່າຍຫຍັງລາວກໍ ສ່ວນຫຼາຍລາວຊິເຮັດແລ້ວລາວກໍໄປເລີຍຫັ້ນນະ. ລາວຊິບໍ່ມາແອວລົມຂອງລາວແບບຊີ້ດອກ. ແຕ່ວ່າການໂອ້ການລົມຄືພໍ່ລາວນີ້ກໍ ບໍ່ມີ ສ່ວນຫຼາຍກໍຫາຍາກຢູ່ພີ່ນ້ອງ. ສ່ວນຫຼາຍເພິ່ນເຮັດແລ້ວ ແລ້ວເພິ່ນກໍຢາກມີເວລາສ່ວນໂຕເພິ່ນນະ ເພິ່ນກໍຢາກຢູ່ຢາກນອນໄປ. ແຕ່ວ່າເຮົາບັດງານບັດນີ້ກໍມີເວລາວ່າງ ແລ້ວກໍມານັ່ງແອນັ່ງລົມກັນ ຄຸຍກັນ ມີຫຍັງກໍປຶກສາກັນຫັ້ນນະພີ່ນ້ອງເອີຍ. ກໍບາງຄົນບໍ່ໄດ້ງານກໍງານຢ່າງດຽວໄດ້ ມັນກໍ ເຮົາກໍບໍ່ມີເວລາພັກ ເຮົາກໍບໍ່ລື່ນກັນດີ. ກໍແມ່ນ ກໍເຂົ້າໃຈ ແຕ່ບັດເຮົາຊິເວົ້າຫຍັງນຳໄປຈິກບໍ່ຈອກ ມັນກໍເວົ້າຍາກອີກ ໂຕນັ້ນກໍ ເອີ ມັນກໍບໍ່ໄດ້ປຶກສາ ມັນບໍ່ກັນເອງຫັ້ນນະ ຊັ້ນຊະ. ແຕ່ວ່າກໍດີ ສີມືກໍດີ ຊ່າງນັ້ນກໍໂອເຄ ດີ ເອີ ເຮັດໄວ ປຶບປັບ ປຶບປັບ ປຶບປັບ. ທັງນີ້ທັງນັ້ນເຮົາກໍບໍ່ໄດ້ເນັ້ນຄວາມໄວປານໃດດອກ ເຮືອນນ້ອງ ພໍໄປພໍມາ. ຄືນ້ອງນ້ຳຝົນນີ້ກໍເລົ່າແຫຼະ. ງາມໆ ຍອມຮັບວ່າງາມ ສີມືດີ ກໍໂອເຄ ໂອເຄ. ຊ່າງເຂົາລຸງອາດນີ້ກໍງາມ ງາມຄືກັນ. ຄັນຖ້າລາວພໍແຮງ ຍັງບໍ່ທອງ ລາວກໍ ໂອ້ ລາວວ່າ ຫຼືວ່າຊິ ບໍ່ ມັນມາ ເອີ ສະດຸດນຳເຮືອນແມ່ຕູ້ນ້ອງພັນ. ເອີ ນັ້ນກໍຊ່ຳຫຼັງໃໝ່ແລ້ວບໍ? ເທົ່າໃດຫາຈ້າງ? ບໍ່ຮູ້ ຕ້ອງຖາມຕາໜວດ. ເພາະວ່າບໍ່ ມັນນານແລ້ວ ມັນ ບໍ່ ມັນເຮືອນເກົ່າສ້ອມໃໝ່ ຣີໂນເວດໃໝ່ ປັບປຸງ ປັບປຸງຊະ ຣີເຊັດນະ ຣີເຊັດເຄື່ອງໃໝ່. ເອີ ຣີໂນເວດ ເພິ່ນເອີ້ນຣີໂນເວດເຮືອນໃໝ່. ເອີ ໄປເບິ່ງກວ່າດຽວນີ້ ຕຶງຢູ່ເດ້ ເຮືອນນ້ອງພັນ ອັນແມ່ຕູ້ນ້ອງພັນກໍຕຶງຢູ່ອະ. ເອີ ເຮືອນຫຼັງໃໝ່ເບິດລະ. ມັນເປັນຫຼັງໃໝ່ ອັນໃໝ່ເບິດແລ້ວ ສະບາຍແລ້ວເນາະ. ບຸນເພິ່ນພີ່ນ້ອງເອີຍ ກໍໂຊກດີແລ້ວ ອັນນັ້ນເຮືອນກໍຄອບຄົວລາວກໍມາລະຍາດດີ. ແມ່ນໆ ກຸ່ມຊຸມນັ້ນກໍໄປນີ້ຈົນຊິກາບເຮົານີ້ຈົນເກງໃຈນະ. ເພິ່ນກໍອ່ອນນ້ອມຖ່ອມຕົນແຮງ ແຕ່ນັ້ນກໍ ທັງໆທີ່ເພິ່ນເຖົ້າແລ້ວນະ. ເອີ ອັນນັ້ນກໍນັບຖືມາລະຍາດເພິ່ນຢູ່ ທາງນັ້ນກໍໄດ້ ບໍ່ໄດ້ໄປໃກ້ແຕ່ເຫິງລະ. ຊີ້ແຫຼະພີ່ນ້ອງ ສາເຫດທີ່ພີ່ນ້ອງບາງຄົນກໍວ່າ ບ່າວລີໄປເວົ້ານຳເຂົາຊ່າງອາດ ແລ້ວຄືບໍ່ເອົາຊ່າງທີມນັ້ນວ່າຊັ້ນ. ປ້າ ຄັນຖ້າປານນັ້ນໄມ້ຕຶກເນົາແລ້ວປານນີ້. ເອົາອີ່ຫຼີເປັນເດືອນແລ້ວເນາະ ຄັນຖ້າທີມເຂົາໃຫ້ອາດຫັ້ນນະ. ຮອດເດືອນແລ້ວ ຮອດແລ້ວ. ເຮົາກໍບໍ່ມີໂອກາດໄດ້ຊ່ອຍພໍ່ລາວອີກຊ້ຳ. ຮອດແລ້ວ. ພໍ່ຊ່າງມາຕອນນັ້ນຈັກມື້ເດີ ມື້ ເຮົາກໍ 31 ມື້ນີ້ແຫຼະ. ບໍ່ ເດືອນໜຶ່ງເລີຍ ມາຕໍ່ໄຟນະ. ເອົ້າ ມື້ວັນສິນດັບ ດັບວານນີ້ກັບເດືອນໜຶ່ງ ແລ້ວກໍມາຄ່ຳໜຶ່ງມື້ນີ້ເດ້. ເອີ ກໍ 32. ແລ້ວບ່າວມີຄລິບຢູ່ ຖ່າຍໂຕໃນບ້ານມາຫານະ ຖ່າຍຄລິບໄວ້ຢູ່. ເອີວ່າ ພໍດີວັນທີ 1 ນີ້ເຮົາມືດແລ້ວ ເຮົາເຕີມເງິນວັດ ເຮົາເຕີມເປັນລະຊະ? ບໍ່ເຕີມໃຫ້ດອກ ບໍ່ຢູ່. ເຮົາ ໂອຍ ເອົາເງິນມາຊະ. ເວັ້ນໜັງສືບັດສອງບັດ ເອົາບັດເຮົາໄປບັດໜຶ່ງ. ບັດເນັດເບິດບໍ່ຫຳ? ເອີ ເຕີມເທົ່າໃດເທື່ອໜຶ່ງ? 10 ພັນ ຖ້າເຮົາເຕີມຢູ່ໂຮງຮຽນ ແສນໜຶ່ງ ມັນຊິເກັບ 70. ເອີ ຈັກມື້ລະບັດ ເດືອນໜຶ່ງ? ເດືອນ ເຮົາເຕີມແຕ່ວັນທີ 1 ພຸ້ນ ເຮົາວັນທີ 21. ຍັງຢູ່ບໍ່ເນັດດຽວນີ້? ເຮົາເຕີມເປັນບັດຍັງ ເຕີມເປັນບັດຫຼິ້ນເອົາ. ໂດຍ. ເອີ ຫຼັກເກົ່າມັນເຕີມສະບາຍ ເຮົາເຕີມກໍເປັນ. ເທື່ອລະ 10 ພັນ. ໂດຍ. 10 ພັນກໍໄດ້ສາມມື້. ໂດຍ. ພໍ່ຊ່າງລາວກໍເຕີມເປັນບັດເອົາຄືກັນ ລາວກໍໄດ້ ເຊົ້າແລ້ວ. ເອີ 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 ແນ່ ຢາກນອນຫາວນະ ພາໄປແລ້ວບໍ່? ໄປແຕ່ດົນ ໄປແລ້ວ. ບໍ່ໄດ້ນອນຮອດບໍ່? ບໍ່ໄດ້ນອນບໍ່? ໄປພຸ້ນບໍ່? ເພິ່ນນອນນຳໃຜຄືນນີ້? ເມືອພຸ້ນ ເພິ່ນນອນຢູ່ເທິງ. ເອີ ຈະປັນຫ້ອງຢູ່ ເພາະວ່າຈັ່ງວ່າຈັ່ງປັນນະ ກໍໄປນອນຫ້ອງນີ້ ໂວ້ຍ ຈັ່ງວ່າຈັ່ງປັນ. ຄືວ່າເຫັນແລ່ນໄປທາງພຸ້ນບໍ່? ເອົາ ກໍແນວນັ້ນແຫຼະພີ່ນ້ອງ ກໍຕິດຕາມໄປນຳກັນ ມີແຕ່ມານັ່ງຄຸຍ ນັ່ງໂອ້ນັ່ງລົມກັນຢູ່ເຮືອນນ້ອງເພິ່ນນີ້ແຫຼະ. ຫຼາຍຄົນກໍບໍ່ເຂົ້າໃຈໃນເລື່ອງຕ່າງໆເນາະ ແລ້ວກໍຖາມມາວ່າເຮືອນນ້ອງເພິ່ນນີ້ຊິຮອດໃສ ຊ່ອຍຮອດໃສ ຊິຊ່ອຍຮອດໃສຫັ້ນນະ. ເຫັນເຂົາມາຫຼິ້ນຢູ່ ເຂົາກໍມາແວ່ ສອງຫ້ອງນີ້ນະ ເຂົາວ່າບໍ່ຮູ້ວ່າບໍ່ມີງົບ. ຂ້ອຍກໍແນະນຳຢູ່ ເອີ ເຮັດສອງຫ້ອງ ພໍໄດ້ໃຫ້ເພິ່ນຢູ່ກ່ອນ ມີງົບຈັ່ງຕໍ່ວ່າ. ໂດຍ. ຄືບໍ່ກໍ່ເບິດຢູ່ ບໍ່ຮູ້ນຳເພິ່ນແຫຼະ ຂ້ອຍວ່າຂອງຂ້ອຍເປັນຜູ້ເຮັດຊື່ໆ ຂ້ອຍ. ອໍ ກໍເຫັນໄດ້ຄົນໃນບ້ານທີ່ຂະໂມຍ. ເອີ ມາແວ່ ຄັນຊິຖາມເຮົາອີກກະ ເຮົາກະສຸດແລ້ວແຕ່ຜູ້ເພິ່ນຊິຊ່ອຍອີກ. ອັນນັ້ນຈັງຫວະ ມັນຫຼາຍຕໍ່ເນາະ. ເອີ ເຮົາຜູ້ເຮັດກໍມີແຕ່ຊິເຮັດຊື່ໆ ແລ້ວກໍຕິດບອກຕິດບານປູພື້ນໃຫ້ເພິ່ນ ໄປຕາມຂັ້ນຕອນວຽກເຮົາ. ຄັນວ່າພໍ່ຊ່າງລາວໃຫ້ເຊັນ ເຈົ້າຊິຮັບບໍ່ຊະ? ລາວບອກວ່າຊື້ເຄື່ອງມາ ມີເງິນແລ້ວຈັ່ງຈ່າຍໃຫ້ພໍ່ກໍໄດ້ ເຈົ້າຊິຮັບບໍ່? ໃຫ້ມັນແລ້ວເບິດເລີຍ ເຮືອນໂບກເບກ ທາສີທາຫຍັງ. ບໍ່ຮູ້ນຳກັນ ບໍ່ຮູ້. ອ້າວ ເຮືອນເຈົ້າ ຖາມເຈົ້າ. ເອີ ອ້າຍຖາມເຈົ້າແມ່. ເອີ ອ້າຍບໍ່ຮູ້ນຳໃດ ຄັນສົມມຸດວ່າເບິດເງິນຊ່ອຍຫັ້ນນະ ສົມມຸດວ່າພໍ່ລາວໃຫ້ຜ່ອນໄດ້ຄ່າຊ່າງ ພໍ່ຊິເຮັດໃຫ້ ລາວໄດ້ເທົ່າໃດໄປຜ່ອນໃຫ້ລາວຊີ້ນະ. ແຕ່ເຮືອນ ກ້າວ່າຊິຫາໃຫ້ລາວໄດ້ຢູ່ບໍ່? ໃຊ້ເຂົ້າວ່າຊິໃຫ້ສອບໜຶ່ງນະ. ພາດ ລາວທວງແລ້ວເດ້ ບັດຢູ່ໃສ? ຢູ່ຫັ້ນບໍ່? ເອົາໄດ້ບໍ່ ຄົນລະສອບ? ເອົາ ເອົາ ເອົາດີ ໂອ້ ຈົບດີແຫຼະ ອ້າຍເພິ່ນຊິເອົາມາສີນີ້. ອາລີ ຮະ? ອາລີຊິບໍ່? ເອົາ ຊິໃຫ້ເທົ່າໃດແຫຼະ? ຊິໃຫ້ຈັກສອບແຫຼະ? ເອົາ ເພິ່ນຊ່ອຍກ່ຽວຊ່ອຍເທົ່າໃດມື້? ໂອ້ ທັງຄົນທັງຜູ້ຊ່າງ ແຕ່ເຈົ້າໄປຊ່ອຍໝູ່ເຈົ້າຍັງຈ້າງ. ເອີ ອ້າຍກໍມາ ອ້າຍກໍໃຊ້ເຮືອນໃຊ້ແຮງກັນລະວະ. ເອີ ຍັງເກັ່ງໄດ້ ເຮືອນກໍເຮັດໃຫ້ບັກຫຼັງໜຶ່ງຫັ້ນນະ. ເຂົ້າອ້າຍກໍຊື້ກິນ. ເອີ ບໍ່ໄດ້ບໍ່ເງິນໄປກ່ຽວເຂົ້າ ໄປແບກເຂົ້າໃສ່ເຂົາ ຊື້ໄກ່ມາຕົ້ມກິນຈັກໂຕ. ເອີ ລອງ ໂຍ ໂຍ ໝົດເລີຍ ໃຊ້ໜີ້ເຂົາເບິດ ເນາະ ປັນກັນແຫຼະ. ແສນຫ້າໜຶ່ງ ໜຶ້ງເຂົ້າໃຫ້ກິນເທື່ອໜຶ່ງສອງເທື່ອກໍຍັງດີນະດຽວນີ້. ເຈົ້າບໍ່ໄດ້ໜຶ້ງເຂົ້າໃຫ້ກິນເທື່ອເຫິງເລີຍ. ມາຊ່ອຍແມ່ເຈົ້າເຮັດກອກແກກແລ້ວ ໃຫ້ມັນແລ້ວ ພໍ່ມາເຮັດເຮືອນຢູ່ຄືກັນ 7 ໂມງພຸ້ນ. ເອີ ມາສ້າງເມືອງບໍ່ເຫັນບ່ອນຊິຢູ່ ຄືພະເຈົ້າ. ຕື່ນໃຫ້ເຮົາຕື່ນເຊົ້າ ເຮົາຕື່ນ 7 ໂມງ ແລ້ວກະ ນີ້ 7 ໂມງ ແລ້ວກະ 5 ໂມງ ມື້ນີ້ຕື່ນ 5 ໂມງ ໜາວກໍໜາວ ປ່ຽນກັນນີ້ແຫຼະ ສາຍຟ້າກະເປັນເຮັດຕະຫຼອດແລ້ວໂຕນະ ລົບໄປລົບມາຢູ່ ແລ້ວກໍໄດ້ປ່ຽນນ້ອງຫັ້ນແລ້ວ. ເຮົາຢູ່ບໍ່ເຫັນລົງມາ ເພິ່ນຮັບແຂກຕະຫຼອດ ແຕ່ກໍບໍ່ນິ່ງນ້ອງແຫຼະ ນ້ອງມັນກໍຢູ່ນຳຮັບຊຸມອ້າຍຕະຫຼອດ ແຕ່ກໍປ່ຽນນ້ອງແລ້ວບັດນີ້. ເຮັດວຽກ ເຮັດວຽກແລ້ວມາເວົ້ານຳຄລິບຊຸມອ້າຍຕະຫຼອດ ມື້ໜຶ່ງຈັກຄລິບຄົນມາຖ່າຍ ມີແຕ່ສາຍຟ້າມາຮັບແຂກ. ເຈົ້າປ່ຽນນ້ອງແລ້ວບັດນີ້ຫວາ? ຍອມຮັບ. ມີແຕ່ສາຍຟ້າໄດ້ມາຮັບ. ໂອ້ ຂ ຂະໜາດເດັກນ້ອຍເດ້. ບາດນີ້ຢູ່ຫາກບໍ່ຖອຍ. ຂີ່ລົດຖີບຈະຂີ່ກໍໄດ້. ບໍ່ໄດ້ ໃຈເພິ່ນບໍ່ໃຫ້ເຮັດ ແຮງເຮັດໄດ້. ບໍ່ບອກຊະລະດີກວ່າ. ວ່າຢ່າ ແຮງບືນໃສ່. ຂີ່ລົດຖີບ ຂີ່ລົດຖີບ ປ້າວຂີ່ມື້ນີ້ ຜ່າຫົວສຸກຂ້າງໜ້າ. ໄປ ເມືອ. ເມືອລະ ບັດນີ້ມັນຊິເດິກຊິດື່ນເນາະ. ເຮົາກໍຢາກນອນແລ້ວ. ຈັກໂມງແລ້ວ? 4 ໂມງແລ້ວ. 4 ໂມງ. ຈັກໂມງ? 4 ໂມງແລງ. ແມ່ນ 4 ໂມງແລງ. ກໍນັ້ນແຫຼະເດີ ຫາມເດີ. 4 ໂມງແລງ. ບໍ່ໄດ້ໄປໃສລະວ່າ ມື້ອື່ນກໍໄດ້. ຕັ້ງໃຈໃໝ່ເນາະ. ບໍ່ຍາກບໍ່ຊ້ຳ. ອະນາມອກອະນາໄມໂຕນີ້. ຂີ້ເຫຍື້ອຂີ້ຫຍຸ້ງນີ້ກໍເກັບ. ສວນ ເຮັດຫຍັງກໍເຮັດໂລດແນວມັນດີນະ. ປູກໃຫ້ອ້າຍກິນນຳແດ່ ໝາກຖົ່ວໝາກແຕງນະ. ແມ່ເພິ່ນຊື້ມາໃຫ້ຢູ່ ປູກແລ້ວບໍ່ອ້າຍ ມາແຕ່ໄທພຸ້ນ. ປູກບໍ່? ນີ້ ໝາກແຕງໃດ. ໄຮ່ນາເຈົ້ານີ້ ໄຮ່ໜຶ່ງນະໂລດ. ອ້າຍນີ້ອ້ອມຮົ້ວນີ້ໄດ້ຮອດຂາຍຫຳເອີຍ. ແຕ່ເຈົ້າຊື້ອັນ ວ່າຕໍ່ນັ້ນເອງກໍ ນ້ຳນີ້ກໍມີນະ ອ້ອມຮົ້ວນີ້ ເຈົ້າໄປສັກຫຼັກ ບັດມັນເປັນໝາກນະ ຫ້ອຍຂາຍຢູ່ຫັ້ນ ເບິດຄົນມາຊື້ຊ່ອຍເຈົ້າອີ່ຫຼີ. FC ເຈົ້າຫັ້ນແຫຼະ. ເອີ ອີ່ຫຼີ. ໄດ້ ເຮັດຮ້ານກະຕູບນ້ອຍໆກໍໄດ້ຫະ. ເໝາະໄດ໋ເຮືອນເຮົານະ. ເອົາອີ່ຫຼີຫຳ ມັນໃກ້ທາງ ບໍ່ແມ່ນເວົ້າຫຼິ້ນເດ້ ເຈົ້າກໍພໍໄດ້ເງິນຊື້ບັດເຕີມ. ເອີ ບໍ່ຕ້ອງໄປຫາໃສນີ້ ປູກໝາກແຕງໝາກຖົ່ວ ອ້າຍຜູ້ໜຶ່ງແຫຼະຊິຊື້ຊ່ອຍໄປ. ເອີ ບໍ່ອຶດຫຼອກ ຊຸມອ້າຍກໍທ່ຽວເສັ້ນນີ້ຕະຫຼອດ ທີມງານອ້າຍເປັນ 10 ຄົນ ເພິ່ນເຫັນນະ ເພິ່ນຊື້ຊ່ອຍຢູ່ດອກ ຂາຍຖົງລະ 10 ພັນ 10 ພັນຫັ້ນ. ເອີຍ ຄະແນນເຈົ້າດຸນະ ນ້ຳກໍເຈາະໃຫ້ໄປແຮງເລີຍ. ມື້ໜຶ່ງຫ້າຖົງກໍຊ່ຳສີ່ຄາ. ເອົາອີ່ຫຼີເນາະພໍ່ ເອົາ ເຮືອນເໝາະສຸດເລີຍ ເຮືອນເຈົ້ານະ ໃກ້ທາງນີ້. ເອີ ເລີຍ. ບາດແລ້ວດຽວອ້າຍຊິປະກາດ ຖ່າຍລົງເພຈລົງອີ່ຫຍັງໃຫ້ນຳແຫຼະ ໃຫ້ພີ່ນ້ອງຮູ້ຈັກ. ພີ່ນ້ອງຝັ່ງໄທກໍຫຼາຍ ເພິ່ນຂັບລົດຂົນສົ່ງມານີ້ ໂອ້ຍ ເພິ່ນຊື້ຊ່ອຍ ໝາກແຕງ ໝາກຖົ່ວ ໝາກ ຊ່ວງນີ້ແຫຼະໝາກໂມ ອີ່ຫຼີ. ເໝາະສຸດແລ້ວນີ້ ໄຮ່ນາກໍມີ. ຖ້າວ່າຊິຂຸດ ຂຸດຊ່ວງນີ້ແລ້ວນີ້ ເພາະວ່າເຮົາເອົາເຂົ້າແລ້ວເດ້. ໂອ້ຍ ຖາມລາວບ່າວຢູ່ນະ ເລື່ອງປູກໝາກແຕງ ເຮັດຫຍັງນີ້? ດຽວຕ້ອງພາເຮັດ ໄດ້ຢູ່ນີ້ ມາມີເວລາວ່າງໆນີ້ ໃຫ້ອ້າຍຍາວກໍໄດ້ພາຂຸດພາສ້າງ ອ້ອມຮົ້ວລົດນີ້. ໄດ້ເບິດແຫຼະ ຖ້າເຮັດນະ ແຕ່ເພິ່ນຊິເຮັດນຳບໍ່? ເຮັດ ມັນຕ້ອງເຮັດ ມັນຕ້ອງດຳລົງຊີບເຈົ້າຢູ່ໄດ້ ເຈົ້າ. ເຂົາວ່າຍາວ ເຮັດນຳໄປເຮັດ. ມັນຊິຫາບ່າວຍາວຫຍັງລູກ ເຈົ້າກໍໃຫຍ່ແລ້ວເຮັດເອງແລ້ວວ່າ. ເພິ່ນບໍ່ຢູ່ແລ້ວ ເພິ່ນບໍ່ມາ ບັດຈັກເຮັດໄດ້ບັດນີ້. ໂອ້ ໃຜຊິມາຄອຍຊ່ອຍເຈົ້າຕະຫຼອດ ລາວກໍໄປຊ່ອຍຜູ້ອື່ນນຳບັດແຫຼະ. ໂອ້ ຄົນເພິ່ນລໍໂທມຊ່ວຍເຫຼືອກໍຫຼາຍຢູ່. ໄປ ພີ່ນ້ອງ ຢູ່ດີມີແຮງ ລ່ຳລວຍເນາະ. ຂໍໂຕໃຫ້ພໍ່ຊ່າງລາວພັກຜ່ອນກ່ອນ ມັນຊິເດິກຊິດື່ນ. ເຈົ້າ ກໍຊິປະມານນັ້ນແຫຼະ ຕິດຕາມໄປນຳກັນ ປະມານອາທິດໜຶ່ງ ຮູ້ຜົນເຮືອນນ້ອງເພິ່ນນີ້. ຈ່າຍເງິນຈ່າຍຄຳຈົບ. ຈົບແລ້ວບັດນີ້. ຢູ່ດີມີແຮງ ສະບາຍດີ. ສະບາຍດີ. ພີ່ນ້ອງ ບາຍບາຍ. ປິດກ້ອງໃຫ້ ໄປ ສະບາຍດີ. ແລ້ວ ແລ້ວ ແລ້ວນອນ ເອົາເລີຍໝໍນີ້. ມານອນໃນໃສ? ນອນກໍມືນຕາມເມົາໆຢູ່ ທາງເວົ້າ.